ຄລິບນີ້ແມ່ນວິທີການສະໝັກ XR Trade ຮູບແບບໃໝ່ປີ 2026 ເນາະ. ສຳລັບວິທີການສະໝັກກະຄ້າຍຄືເກົ່າ, ເຮົາສາມາດຄົ້ນຫາໃນ Google ໄດ້ ຫຼືວ່າວິທີທີສອງເນາະ ເຮົາສາມາດຂໍລິງນຳ VIP Member ເນາະ. ໃນຄລິບນີ້ຈະມາສອນສະໝັກຕາມລິງ VIP Member ເຂົາເຈົ້າສົ່ງໃຫ້ເນາະ. ຫຼັງຈາກທີ່ເຂົາເຈົ້າສົ່ງມາໜ້າຕ່າງແບບນີ້ ເຮົາກົດເຂົ້າໄປໄດ້ເລີຍ. ຫຼັງຈາກທີ່ກົດເຂົ້າໄປແລ້ວເນາະ ຈະເດ້ງມາໜ້າຕ່າງການສະໝັກແບບນີ້ເນາະ. ຢູ່ໃນໜ້າຕ່າງການສະໝັກຈະມີສີ່ຊ່ອງເນາະ, ສາມສີ່ຊ່ອງໃຫ້ເຮົາໄດ້ກອກຂໍ້ມູນໃສ່. ໃນຊ່ອງທີໜຶ່ງໃສ່ Gmail ຂອງເຮົາເອງເນາະ, ໃນຊ່ອງທີສອງສ້າງລະຫັດຜ່ານ, ຊ່ອງທີສາມ Confirm ເນາະ. ດຽວເຮົາມາກອກຂໍ້ມູນໃສ່ ໃນຊ່ອງທີໜຶ່ງເນາະ, ໃສ່ Gmail ລົງໄປເນາະ, ໃສ່ Gmail ລົງໄປ. Gmail ຕົວນີ້ຈະຕ້ອງເປັນ Gmail ຂອງເຮົາເອງ, Gmail ທີ່ຢູ່ໃນເຄື່ອງເນາະ, ເພາະວ່າເພິ່ນຈະສົ່ງລະຫັດຜ່ານມາທາງ Gmail ຕົວນີ້ເນາະ. ໃສ່ແລ້ວ ແລ້ວກະກວດເບິ່ງໃຫ້ລຽບຮ້ອຍເນາະ. ຫຼັງຈາກນັ້ນມາຊ່ອງທີສອງ ສ້າງລະຫັດຜ່ານ ຫຼືວ່າໃສ່ລະຫັດຜ່ານລົງໄປເນາະ. ເຮົາສາມາດສ້າງຂຶ້ນມາເອງໄດ້ ລະຫັດຜ່ານຕົວນີ້, ໃສ່ປະມານຫົກຫາແປດໂຕເດີເນາະ, ໃສ່ແລ້ວກະຈື່ໄວ້ພ້ອມເນາະ. ຫຼັງຈາກທີ່ໃສ່ແລ້ວ ມາຊ່ອງທີສາມ ເພິ່ນບອກວ່າ Confirm ລະຫັດຜ່ານ, ສະແດງວ່າໃສ່ຄືກັນກັບຊ່ອງທີສອງເດີເນາະ, Confirm ລະຫັດຜ່ານເນາະ, ໃສ່ຄືກັນຊ່ອງທີສອງ ແລະ ຊ່ອງທີສາມເນາະ. ຫຼັງຈາກທີ່ໃສ່ແລ້ວເນາະ ເຮົາກໍມາກວດເບິ່ງເນາະ, ເປີດຮູບຕາ ແລ້ວກໍກວດເບິ່ງວ່າມັນຖືກຕ້ອງແລ້ວບໍ່ ຫຼືວ່າແຄປໜ້າຈໍໄວ້ກໍໄດ້ເນາະ. ຫຼັງຈາກນັ້ນມາຢູ່ໃນຊ່ອງທີສີ່ເນາະ, ຊ່ອງທີສີ່ນີ້ແມ່ນສຳຄັນຫຼາຍ, ເປັນລະຫັດເຊີນ ເປັນລະຫັດອ້າງອີງເນາະ. ຖ້າວ່າຂອງໃຜບໍ່ຂຶ້ນ ໃຫ້ໃສ່ຕາມຕົວເລກນີ້ໄດ້ເລີຍເນາະ, ຖ້າວ່າບໍ່ໃສ່ແມ່ນຈະບໍ່ສາມາດສະໝັກເຂົ້າໄປໄດ້ເນາະ. ຫຼັງຈາກທີ່ເຮົາໃສ່ລະຫັດອ້າງອີງລຽບຮ້ອຍແລ້ວ ກໍມາອ່ານຢູ່ໃນຊ່ອງນ້ອຍໆທາງລຸ່ມນີ້ເລີຍເນາະ. ຢືນຢັນວ່າຊັ້ນ 18 ປີ ໃຫ້ກົດໝາຍຕິກຂຶ້ນແບບນີ້ເນາະ, ໃຫ້ເຮົາກົດໝາຍຕິກຂຶ້ນແບບນີ້. ຫຼັງຈາກນັ້ນກົດ Sign up ເຂົ້າໄປໄດ້ເລີຍ, ກົດ Sign up ເຂົ້າໄປໄດ້ເລີຍ. ຫຼັງຈາກນັ້ນຈະເດ້ງມາໜ້ານີ້ເນາະ, ມີເວລາຢູ່ 30 ວິ ລໍຖ້າລະຫັດ Activate ທາງ Gmail. ກົດອອກເລີຍກໍໄດ້ເນາະ, ກົດອອກໄປຖ້າຢູ່ແອັບ Gmail ເລີຍ. ກົດເຂົ້າແອັບ Gmail. ຫຼັງຈາກນັ້ນເພິ່ນຈະສົ່ງລະຫັດມາໃຫ້ໃໝ່, ຂໍ້ຄວາມມາໃຫ້ໃໝ່ຕົວນີ້ເນາະ. ໃຫ້ເຮົາກົດເຂົ້າຕາມຂໍ້ຄວາມທີ່ເພິ່ນສົ່ງມາເນາະ, ແລ້ວເລື່ອນມາຈະເຫັນຄຳວ່າ Activate now ຕົວນີ້ເລີຍເນາະ, ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນເດ້ງມາໜ້ານີ້ ກົດຜ່ານຕົວໃດກໍໄດ້ເນາະ, Google ຫຼືວ່າ Safari ກໍໄດ້. ແລ້ວເພິ່ນຈະເດ້ງເຂົ້າສູ່ໜ້າຕ່າງການສະໝັກລຽບຮ້ອຍເນາະ, ຖືວ່າສຳເລັດເລີຍສ່ຳນີ້ເນາະ, ກໍສາມາດທົດລອງເທຣດໄດ້ເລີຍ. ເທົ່ານີ້ກໍຖືວ່າສຳເລັດແລ້ວ. ສຳລັບວິທີການສະໝັກກໍງ່າຍໆເນາະ, ເຮົາສາມາດທົດລອງເທຣດໄດ້ເລີຍ, ມີບັນຊີທົດລອງໃຫ້ເຮົາໄດ້ທົດລອງເທຣດນຳເນາະ, ມີບັນຊີທົດລອງໃຫ້ເຮົາໄດ້ທົດລອງເທຣດນຳ, ແລ້ວກໍມີຫຼາຍກາບ ມີຫຼາຍຄູ່ເງິນໃຫ້ເຮົາໄດ້ເລືອກເທຣດ, ເຫັນບໍ່? ມີຫຼາຍແຮງ ເຈັດແປດຄູ່ເງິນ, ມີ Bitcoin Ethereum Dogecoin ອີ່ຫຍັງຕ່າງໆເນາະ. ຫຼືວ່າເຮົາຈະມາປ່ຽນພາສາກໍໄດ້ເດີ, ກົດເຂົ້າມາທີ່ສາມຂີດ ແລ້ວມາເລືອກຫາຄຳວ່າ Setting ການຕັ້ງຄ່າເນາະ, ແລ້ວມາປ່ຽນເປັນພາສາໄທກໍໄດ້ເນາະ. ເຮົາຈະປ່ຽນເປັນພາສາໄທ, ແລ້ວໜ້າຕ່າງທັງເບິດກໍຈະເປັນພາສາໄທເນາະ. ເຮົາກໍກັບມາສູ່ໜ້າການເທຣດ ແລ້ວກໍສາມາດທົດລອງເທຣດເບິ່ງໄດ້ເນາະ. ສຳລັບຄລິບນີ້ກໍຈະຈົບໄວ້ສ່ຳນີ້ເນາະ, ດຽວຄລິບຕໍ່ໄປຈະເປັນການສອນຕັ້ງລະຫັດ 2FA ແລ້ວກະລະຫັດທຸລະກຳເນາະ.